ສະບາຍດີ, ວິດີໂອນີ້ກໍຈະມາພາຄິດໄລ່ເລກກຳລັງສອງແບບບໍ່ຕັ້ງບັ້ງເລກເນາະ, ຄິດໄລ່ອອກບາດດຽວເລີຍແບບງ່າຍດາຍ. ເອົາ ເຮົາມາເບິ່ງວິທີກັນເນາະ. ວິທີທຳອິດແມ່ນເອົາຕົວທ້າຍນີ້ເນາະ ກຳລັງສອງອອກເທົ່າໃດມາຂຽນໃສ່. ຂັ້ນຕອນທີສອງແມ່ນເອົາສອງຄູນຫ້າຄູນໜຶ່ງ ແລ້ວມາຂຽນໃສ່ເນາະ. ຂັ້ນຕອນທີສາມ ເອົາໜຶ່ງກຳລັງສອງອອກເທົ່າໃດມາຂຽນໃສ່ເນາະ. ເອົາ ເຮົາມາເບິ່ງນຳກັນ. ຫ້າກຳລັງສອງໄດ້ ຫ້າຫ້າ 25 ເນາະ, ຂຽນຫ້າຈື່ສອງ, ສອງຄູນຫ້າເປັນ 10, 10 ຄູນໜຶ່ງເປັນ 10 ຄືເກົ່າເນາະ, 10 ບວກສອງເປັນ 12 ຂຽນສອງຈື່ໜຶ່ງ, ໜຶ່ງກຳລັງສອງໄດ້ໜຶ່ງເນາະ, ໜຶ່ງບວກໜຶ່ງໄດ້ສອງ, 15 ກຳລັງສອງອອກ 225. ມາເບິ່ງ 16 ກຳລັງສອງ, 16 ກຳລັງສອງ ຫົກຫົກ 36 ຂຽນຫົກຈື່ສາມ, ສອງຄູນຫົກໄດ້ 12, 12 ຄູນໜຶ່ງໄດ້ 12 ຄືເກົ່າເນາະ, 12 ບວກສາມໄດ້ 15 ຂຽນຫ້າຈື່ໜຶ່ງ, ໜຶ່ງກຳລັງສອງໄດ້ໜຶ່ງ, ໜຶ່ງບວກໜຶ່ງໄດ້ສອງ, 256. ເອົາ ມາເບິ່ງຂໍ້ຕໍ່ໄປ. ສາມກຳລັງສອງໄດ້ເກົ້າ, ສອງຄູນສາມໄດ້ຫົກ, ຫົກຄູນເຈັດໄດ້ 42 ເນາະ, 42 ຂຽນສອງຈື່ສີ່, ເຈັດເຈັດ 49, 49 ບວກສີ່ໄດ້ 53 ເນາະ, ມັນຈະ 53 ໄດ້ 5329. ມາເບິ່ງ 92 ກຳລັງສອງນີ້ ສອງສອງສີ່ ສີ່ ສອງຄູນສອງເປັນສີ່ ສີ່ຄູນເກົ້າເປັນ 36 ຂຽນຫົກຈື່ສາມ ເກົ້າເກົ້າ 81 81 ບວກໃສ່ສາມອັນຈື່ຫັ້ນເປັນ 84 84 ງ່າຍເນາະ. ເອົາ ຝາກໃຫ້ໄປນຳໃຊ້ເບິ່ງເນາະ ວ່າມັນໄດ້ຜົນຫຼືບໍ່. ອັນອື່ນໆກໍເຊັ່ນກັນເນາະ, ຖ້າເປັນເລກສອງຖານທີ່ວ່າຂຶ້ນກຳລັງສອງ ສາມາດເຮັດແບບນີ້ໄດ້ທຸກບົດເລກ. ເອົາ ເປັນແນວໃດກໍຝາກໃຫ້ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສ້າງຄລິບຕໍ່ໄປອີກເນາະ. ເອົາ ສຳລັບຄລິບນີ້ຂໍຂອບໃຈ.